ປັນສະພານຂອງຂົວໄມ້ໄຜ່ທຸກຄົນເນາະ. ກໍວ່າຫຼັງຈາກຄົນລາວວ່າເອີ້ນວ່າຂົວ ແລ້ວຄົນໄທເອີ້ນສະພານ. ສະພານສີລະນອງນີ້ແມ່ນສະພານຂອງໄມ້ໄຜ່ ຂົວໄມ້ໄຜ່ທຸກຄົນ. ກໍຄືໝູ່ບ້ານນີ້ກໍເຮັດຊຸມຮ່ວມກັນ ທຸກໆປີກໍຕ້ອງມີຂົວສະພານຂອງໄປມາຍາຮອດກໍສຳບາຍທຸກຄົນເນາະ. ຄືຫຼາຍໆຄົນກໍວ່າບໍ່ຮູ້ວ່າຢູ່ສະພານນີ້ແມ່ນໝູ່ບ້ານນີ້ ລະຫຼັງຈາກປະຊາກອນ ຫຼືວ່າຂໍ້ມູນຂອງຫຼາຍໆຄົນຈັກຄອບຄົວ ແລະ ຈັກເຮືອນ ຂ້ອຍກໍຍັງບໍ່ໄດ້ຖາມເຂົາເຈົ້າເນາະ. ແຕ່ວ່າມື້ນີ້ຂ້ອຍອັບເດດເລີຍ ຕັດພາບບັນຍາກາດວິຖີຊີວິດຂອງຊົນນະບົດຫ່າງໄກສອກຫຼີກ ເຂດເທດສະບານເມືອງນອງນີ້ ໃກ້ໆເມືອງນອງທຸກຄົນ ປະມານ 3-4 ຫຼັກພຸ້ນແຫຼະ. ກໍຄືສະພານນີ້ມັນຮອດລະດູຮອດຍາມກໍຕ້ອງມີສະພານທຸກຄົນ. ໝູ່ບ້ານນີ້ກໍສົມຮ່ວມກັນ ຫຼັງຈາກເພິ່ນກໍເຮັດແມ່ນຫຼາຍໆຄົນ ຄອບຄົວໜຶ່ງຮອດສີ່ຫ້າຄົນທຸກຄົນເລີຍ. ກໍມື້ລາວຈະເຮັດນຳຊ່ວງມື້ນັ້ນພັງກ່ອນ ຂ້ອຍອັບເດດແລ້ວ ທຸກຄົນກໍມາເຫັນເນາະ. ມື້ນີ້ກໍຄືວ່າວິຖີຊີວິດຂອງໝູ່ບ້ານນີ້ສົມຮ່ວມເກັ່ງຫຼາຍທຸກຄົນ. ທຸກໆປີກໍຕ້ອງມີສະພານສີລະນອງ ແລະ ຂົວສີລະນອງ. ເອົາ ຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເດີ. ກະພຸ້ນແມ່ນຢູ່ບ້ານອາລ່ອງ ເມືອງນອງ ຢູ່ສະພານນີ້ ຂ້າມພຸ້ນກະແມ່ນບ້ານທຸກຄົນ. ບ້ານນີ້ບ້ານອາລ່ອງ ແລ້ວກະບ້ານສະວຶ ກະບ້ານປໍອາລາ ແລ້ວກະບ້ານ ອັນບ້ານຫຍັງຂ້ອຍກໍບໍ່ຮູ້ທຸກຄົນເນາະ. ກໍຄືມື້ນີ້ກໍເກັບອັບເດດຂອງວິຖີຊີວິດຂອງໝູ່ບ້ານ ກໍຄືສົມຮ່ວມທຸກຄົນເນາະ. ກະເຖິງຈຸດນີ້ແມ່ນເຂົາເປີດຕູ ເປີດອັດສຽງ ກໍວ່າ ຂ້ອຍກໍຍັງບໍ່ຮູ້ ຂ້ອຍບໍ່ໄດ້ໄປທຸກຄົນ. ຂ້ອຍກໍຫາແຕ່ຄັ້ງນີ້ແຫຼະທຸກຄົນເອີຍ ມາອັບເດດຢູ່ເທິງສະພານນີ້ກ່ອນ. ກະຢູ່ຈຸດພຸ້ນແມ່ນສະພານຂົວໃໝ່ ເຂົາສ້າງໃໝ່ພຸ້ນ ກະຈຸດພຸ້ນກະຍັງບໍ່ທັນແລ້ວທຸກຄົນເນາະ. ກະຄືຈຸດນີ້ມັນແລ້ວທຸກຄົນເນາະ ສະພານນີ້. ເອົາ ດຽວຮັບເບິ່ງຮັບຊົມວິຖີຊີວິດຂອງສະພານທຸກຄົນ. ຄັບ ເອົາ ທັກທາຍສະບາຍດີທ່ານຜູ້ຊົມ. ມື້ນີ້ກໍຄືວ່າອັບເດດຂອງສະພານຂົວໄມ້ໄຜ່ຢູ່ທີ່ເຂດແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ ຄືເກົ່າຄືເດີມທຸກຄົນເອີຍ. ຫຼາຍຄູ່ຫຼາຍຄົນກໍບໍ່ຮູ້ວ່າແກ້ງອາລ່ອງຢູ່ຈຸດໃດ ຢູ່ສະພານຈຸດໃດ. ອັນນີ້ແມ່ນສະພານຂົວໄມ້ໄຜ່ທຸກຄົນ. ກໍຄືວ່າ FC ຫຼາຍໆຄົນກໍຢ່າລືມຮັບເບິ່ງຮັບຊົມວິຖີຊີວິດຂອງໝູ່ບ້ານນີ້ ກະທຸກໆປີກໍຕ້ອງມີທຸກຄົນເນາະ ກໍມີສຳຄັນຫຼາຍ. ກໍເຮັດຂົວໂຕນີ້ມັນຂົວໄປມາຫາຮອດກະສະບາຍທຸກຄົນ. ລົດຈັກນີ້ເຂົາເອົາມີແຕ່ 10,000 ກີບ ລົດໃຫຍ່ມີແຕ່ 50,000 ກີບທຸກຄົນເນາະ. ເອົາ ໄປເບິ່ງໄປຊົມ ຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ຄລິບຕໍ່ໄປທຸກຄົນເດີ. ສະພານນີ້ແມ່ນສະພານໄມ້ໄຜ່ທຸກຄົນ ກໍຄືລາວວ່າກັບຕັດໄມ້ໄຜ່ນີ້ສົມຮ່ວມໝົດບ້ານທຸກຄົນເນາະ. ກໍຄືຈຸດນີ້ແມ່ນຈຸດຂອງໝູ່ບ້ານ ແລ້ວກໍຊາວບ້ານເຂົາເຈົ້າເຮັດສົມຮ່ວມ ທຸກໆປີກໍຕ້ອງມີ ແມ່ນສະພານໄມ້ໄຜ່ ແລະ ຂົວໄມ້ໄຜ່ທຸກຄົນ. ກໍຄືມື້ນີ້ກໍຮັບເບິ່ງຮັບຊົມ ທ່ານຜູ້ຊົມກໍຄືຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ຄລິບຕໍ່ໄປ. ມື້ນີ້ຂໍມາເດີນທາງສອງຄົນຄືເກົ່າຄືເດີມທຸກຄົນເນາະ. ສະພານນີ້ແມ່ນສະພານສົມຮ່ວມທັງບ້ານແກ້ງອາລ່ອງ ແລ້ວກະບ້ານສະວຶ ບ້ານປໍອາລາທຸກຄົນ. ສາມໂຕບ້ານ ເພິ່ນວ່າສາມໂຕບ້ານ ສາມໂຕບ້ານແມ່ນສົມຮ່ວມກັນ ທຸກໆປີກໍຕ້ອງມີສະພານ ແລ້ວກະມີຂົວ ກັນໄປມາຍາຮອດກໍສຳບາຍທຸກຄົນເນາະ. ລົດຈັກລົດໃຫຍ່ກໍໄປໄດ້ທຸກຄົນເນາະ ປະມານ 10 ປາຍໂຕນຂຶ້ນໄປໄດ້ທຸກຄົນ. ວ້າ ແກ້ງນີ້ ຄືຈຸດນີ້ນະ ຈຸດແກ້ງ ຈຸດພຸ້ນແມ່ນສະພານໃຫຍ່ທຸກຄົນ. ໝູ່ບ້ານນີ້ແມ່ນໝູ່ບ້ານສົມຮ່ວມທຸກຄົນ ກ ກະຄືໝູ່ບ້ານນີ້ຫັ້ນ ໝູ່ບ້ານລຶກລັກຕາມແຄມປ່າທຸກຄົນ. ກະເຮືອນຊານບ້ານຊ່ອງ ຂ້ອຍກະບໍ່ໄດ້ມາຮອດເຮືອນເຂົາເຈົ້າ ມາອັບເດດແຖວສະພານແຖວຂົວນີ້. ສະຫວັດດີຄັບ. ລາວກໍເລີຍວ່າມາອັບເດດຂອງຂົວສະພານນີ້ຄັບຜົມ. ສະພານນີ້ດູດີເດ້ຄັບ ກໍລາວກໍສະພານຂອງໄມ້ພລາຍ ຫຼືວ່າທາງໝູ່ບ້ານເຂົາເຈົ້າມາເຮັດສ້າງທຸກຄົນເນາະ. ແລ້ວກໍໄມ້ພລາຍນີ້ກໍຄືໄມ້ພລາຍເພິ່ນເຮັດກັນ ລົດມັນໄປໄດ້ທຸກຄົນເນາະ ກໍຄືວ່າລົດຈັກຫຼືລົດໃຫຍ່ໄປໄດ້ຄັບ. ສະພານນີ້ຂອງເຊລະນອງ ເມືອງນອງ ແຂວງສະຫວັນນະເຂດຄັບຜົມ ຢູ່ ສປປ ລາວ ກໍຄືສະພານຂົວໄມ້ໄຜ່ ສະພານຂອງປະຊາຊົນທາງບ້ານລາວ ລາວກໍຊົມຮ່ວມຄັບຜົມເນາະ. ອັນນີ້ກະຄືວ່າຂົວນີ້ແມ່ນຂົວຊາວບ້ານເພິ່ນເຮັດຊົມຮ່ວມທຸກຄົນ ຄືໄປມາຍ່າງຮອດສຳບາຍທຸກຄົນເນາະ. ອັນນີ້ແມ່ນຊາວບ້ານຂອງໝູ່ບ້ານນີ້ກະຄືແຊວໆ ເຂົາເຈົ້າໄປວ່າໄປຫຼິ້ນ. ສະບາຍດີ FC ບາຍບາຍເນາະ. ຕອນນີ້ກະຄືບັນຍາກາດຂອງ 4-5 ໂມງແລງ ກະມາຣີວິວ ມາຖ່າຍຄລິບຢູ່ສະພານສີນີ້ ກະສີຂອງສະພານຂອງໝູ່ບ້ານນີ້ກະ ເຂົາເຈົ້າເຮັດສະພານນີ້ແມ່ນກະສ້າງທຸກໆປີກໍຕ້ອງມີສະພານນີ້ທຸກຄົນເນາະ. ກໍຄືນີ້ແມ່ນພວກນ້ອງໆສາວໆ ກໍຄືເຂົາເຈົ້າຄືໄປຫຼິ້ນຢູ່ສະພານນີ້ກະສຳບາຍເນາະ. ປາດໂທ້ ງາມ ສວຍງາມທຸກຄົນ ງາມແຮງ. ຢູ່ທີ່ສະຖານທີ່ບ່ອນເຂົາເຈົ້າອາບນ້ຳກະ ໄປ ດຽວໄປເບິ່ງຜູ້ສາວກ່ອນ. ເອົາ ອັນຂອງຂົວໄມ້ໄຜ່ທຸກຄົນເນາະ ກໍວ່າຫຼັງຈາກນາ ຄົນລາວວ່າເອີ້ນວ່າຂົວ ແລ້ວຄົນໄທເອີ້ນສະພານ. ສະພານສີລະນອງນີ້ແມ່ນສະພານຂອງອັນນາໄມ້ໄຜ່ ຂົວໄມ້ໄຜ່ທຸກຄົນ. ກໍຄືໝູ່ບ້ານນີ້ກໍເຮັດຊຸມຮ່ວມກັນ ທຸກໆປີກໍຕ້ອງມີອັນນາຂົວສະພານຂອງໄປມາຍ່າງຮອດກໍສຳບາຍທຸກຄົນເນາະ. ຄືຫຼາຍໆຄົນກໍວ່າບໍ່ຮູ້ວ່າຢູ່ສະພານນີ້ແມ່ນໝູ່ບ້ານນີ້ ລະຫຼັງຈາກປະຊາກອນ ຫຼືວ່າຂໍ້ມູນຂອງຫຼາຍໆຄົນຈັກຄອບຄົວ ແລະ ຈັກເຮືອນ ຂ້ອຍກໍຍັງບໍ່ໄດ້ຖາມເຂົາເຈົ້າເນາະ. ແຕ່ວ່າມື້ນີ້ຂ້ອຍອັບເດດເລີຍ ຕັດພາບບັນຍາກາດວິຖີຊີວິດຂອງຊົນນະບົດຫ່າງໄກສອກຫຼີກ ເຂດເທດສະບານເມືອງນອງນີ້ ໃກ້ໆເມືອງນອງທຸກຄົນ ປະມານ 3-4 ຫຼັກພຸ້ນແຫຼະ. ກໍຄືສະພານນີ້ມັນຮອດລະດູຮອດຍາມກໍຕ້ອງມີສະພານທຸກຄົນ. ໝູ່ບ້ານນີ້ກໍຊົມຮ່ວມກັນ ຫຼັງຈາກເພິ່ນກໍເຮັດແມ່ນຫຼາຍໆຄົນ ຄອບຄົວໜຶ່ງຮອດສີ່ຫ້າຄົນທຸກຄົນເລີຍ. ກໍມື້ລາວຈະເຮັດນຳຊ່ວງມື້ນັ້ນພັງກ່ອນ ຂ້ອຍອັບເດດແລ້ວ ທຸກຄົນກໍມາເຫັນເນາະ. ມື້ນີ້ກໍຄືວ່າວິຖີຊີວິດຂອງໝູ່ບ້ານນີ້ຊົມຮ່ວມເກັ່ງຫຼາຍທຸກຄົນ. ທຸກໆປີກໍຕ້ອງມີສະພານສີລະນອງ ແລະ ຂົວສີລະນອງ. ເອົາ ຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປທຸກຄົນເດີ. ກະພຸ້ນແມ່ນຢູ່ບ້ານອາລ່ອງ ເມືອງນອງ ຢູ່ສະພານນີ້ ຂ້າມພຸ້ນກະແມ່ນບ້ານທຸກຄົນ. ບ້ານນີ້ບ້ານອາລ່ອງ ແລ້ວກະບ້ານສະວຶ ກະບ້ານປໍອາລາ ແລ້ວກະບ້ານ ອັນບ້ານຫຍັງຂ້ອຍກໍບໍ່ຮູ້ທຸກຄົນເນາະ. ກໍຄືມື້ນີ້ກໍເກັບອັບເດດຂອງວິຖີຊີວິດຂອງໝູ່ບ້ານ ກໍຄືຊົມຮ່ວມທຸກຄົນເນາະ. ກະເຖິງຈຸດນີ້ແມ່ນເຂົາເປີດຕູ້ ເປີດອັດສຽງ ກໍວ່າຂ້ອຍກໍຍັງບໍ່ຮູ້ ຂ້ອຍບໍ່ໄດ້ໄປທຸກຄົນ. ຂ້ອຍກໍຫາແຕ່ຄັ້ງນີ້ແຫຼະທຸກຄົນເອີຍ. ມາອັບເດດຢູ່ເທິງສະພານນີ້ກ່ອນ. ກະຢູ່ຈຸດພຸ້ນແມ່ນສະພານຂົວໃໝ່ ເຂົາສ້າງໃໝ່ພຸ້ນ ກະຈຸດພຸ້ນກະຍັງບໍ່ທັນແລ້ວທຸກຄົນເນາະ. ກະຄືຈຸດນີ້ມັນແລ້ວທຸກຄົນເນາະ ສະພານນີ້. ປາດໂທ້ ເອົາ ດຽວຮັບເບິ່ງຮັບຊົມວິຖີຊີວິດຂອງສະພານທຸກຄົນເດີ. ສຳລັບຄລິບນີ້ກໍຝາກພຽງເທົ່ານີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ຝາກກຳລັງໃຈທຸກຄົນເດີ. ກັບມາຄລິບນີ້ກໍສ່ຳນີ້ລະ ມື້ໜ້າພົບກັນໃໝ່.